ນຳຫຼັງ ເວົ້າແລ້ວແມ່ນວ່າເດີ ຜັກນຳຫຼັງ ກໍຖືວ່າສຸກສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ FC ທັງຫຼາຍເນາະ ທີ່ເຂົ້າມາເບິ່ງມາຊົມວິດີໂອນີ້ຈົນຈົບ. ອັນທີ່ນັ່ງຢູ່ທາງຫຼັງນີ້ກໍມີແຕ່ຊຸມແນວໂຮມເບິດໆແຫຼະນີ້ ແນວໂຮມຜູ້ຊິສືບທອດໃນອະນາຄົດຂ້າງໜ້າ. ອັນນີ້ກໍຄືແນວໂຮມເຮົາໄດ໋ນີ້ ແນວໂຮມຜູ້ສືບທອດນີ້ ລຸ້ນສືບທອດໄດ໋ ຄືແນວໂຮມສິງດົງນີ້ກໍດີນີ້. ກໍຊິເວົ້າວ່າທາງຫຼັງນີ້ມີແຕ່ຊຸມແນວໂຮມ. ເອົານີ້ແມ່ໂຕມາກ່ອນ ອັນນີ້ກໍແມ່ນວ່າຊາວ ເອົາສານມາໃສ່ ສານຢູ່ໃນສານ ໄທ ຄອບຄົວຂອງເພິ່ນ ມາບໍລິຈາກອະນຸໂມທະນາບຸນກຸສົນ ກໍມີປັດໄຈຢູ່ 100,000 ກີບ ອັນນີ້ກໍເອົາສາທຸ. ມື້ນີ້ຈະເປັນມື້ບຸນເຂົ້າປະດັບດິນ ພີ່ນ້ອງເອີຍ. ຊາວບ້ານເຮົາກໍໄດ້ລົງມາທຳບຸນໃສ່ບາດຢາດນ້ຳ ເພື່ອອຸທິດສ່ວນກຸສົນຜົນບຸນໄປຫາຍາດຕິພີ່ນ້ອງຜູ້ທີ່ລ່ວງລັບໄປເນາະ. ນີ້ກໍຄືວັດຢູ່ບ້ານໜອງລຳຈັນ ວັດຫໍໄຕປິດົກ ເມືອງຈຳພອນ ແຂວງສະຫວັນນະເຂດ ພີ້ແຫຼະພີ່ນ້ອງເອີຍ. ມື້ນີ້ກໍຄົນຫຼາຍໆ ລົງມາທຳບຸນກັນ ບໍ່ວ່າຈະເປັນທັງຜູ້ນ້ອຍຜູ້ໃຫຍ່ ຜູ້ໜຸ່ມຊຸມສາວກໍມີເບິດ ລົງມາໃສ່ບາດຢາດນ້ຳ ທຳບຸນທຳທານກັນ. ບາດເຫຼືອແລ້ວມາຖອກໃສ່ນຳແດ່. ຫຼັງຈາກທີ່ເບິ່ງຄລິບແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ນີ້ຄືແມ່ໃຫຍ່ອັນນີ້ເຮັດນະ ນີ້ລາວເຮັດບຸນ ລາວກໍກົ້ມກາບ ກົ້ມກາບ ນີ້ຄືແມ່ໃຫຍ່ອັນນີ້ ຄືລາວເດີພີ່ນ້ອງເດີ. ເບິ່ງແລ້ວກໍກົດໄລ ກົດແຊ ກົດຕິດຕາມ ຄອມເມັນມາໃຫ້ເດີພີ່ນ້ອງເດີ. ຂໍຂອບອົກຂອບໃຈທີ່ຮັບຊົມວິດີໂອນີ້ຈົນຈົບ.